ຕາມໃຈ. ເຮົາຢູ່ວັດຈັ່ງຊີ້ ຄັນບໍ່ມີຜູ້ປະຕິບັດເລື່ອງທຳ ເລື່ອງວິໄນ ຫຼືວ່າເລື່ອງເຄົາລົບຈັ່ງຊີ້ນະ ເຮົາຊິໃຫ້ຜູ້ໃດປະຕິບັດຊັ້ນນະ? ເຮົາກໍຕ້ອງເປັນຜູ້ປະຕິບັດກ່ອນຊັ້ນຕົວະ. ກ່ອນເຮົາຊິໃຫ້ຄົນອື່ນປະຕິບັດ ຄູບາອາຈານເພິ່ນກໍບອກເຮົາຕະຫຼອດວ່າ ຜູ້ປະຕິບັດທຳ ຜູ້ຢູ່ວັດຈັ່ງຊີ້ ກໍຕ້ອງຍ່າງກ່ອນໂຍມ ຢ່າງໜ້ອຍກ້າວໜຶ່ງນະ. ຍ່າງກ່ອນໂຍມກ້າວໜຶ່ງແບບໃດ? ກໍຄືເຮົາມີຄວາມດີກ່ອນເພິ່ນ ຢ່າງໃດຢ່າງໜຶ່ງຊັ້ນນະ ມັນຈຶ່ງຊິກຸ້ມຄ່າກິນຄ່າຢາກ ຄ່າຢູ່ຄ່າພັກຄ່າເຊົ່າເພິ່ນ. ແລະໂດຍສະເພາະເພິ່ນມີສິນຫ້າຊາວບ້ານເຂົານະ. ເຮົາມາຢູ່ວັດຈັ່ງຊີ້ກໍຕ້ອງ ຢ່າງໜ້ອຍກໍມີສິນແປດຊະ ໃຫ້ມັນມີດີກວ່າເພິ່ນຊະ. ບໍ່ແມ່ນວ່າມາຢູ່ວັດແລ້ວບໍ່ປະຕິບັດນີ້ ຄືເຮົາໄປຈັ່ງຊີ້ມາຈັ່ງຊີ້ ມັນເປັນການເຮົາຕາມໃຈແບບ ມັນກໍຜິດສິນອັນໜຶ່ງ ເປັນການຕົວະ ການລັກ ການນັ້ນ ເພິ່ນວ່າລັກໄປ ຫຼອຍໄປ. ສະນັ້ນກໍ ໂອ້ ມັນຫາຄົນດີ ຄົນປະຕິບັດມັນຍາກ ຢູ່ໃນໂລກໃນສັງຄົມ ທີ່ປະຕິບັດຕາມພໍ່ແມ່ຄູບາອາຈານ ເພິ່ນບອກເພິ່ນສອນ ຊັ້ນຍາກ. ຄືຫຼວງປູ່ເພິ່ນວ່າ ຢ່າປະໝາດໃນແກ້ວທັງສາມ ໃຜຂີ້ຄ້ານບຸນເຈົ້າເສື່ອມລົງ ຊີ້ນະ. ເພິ່ນບໍ່ໄດ້ສອນຫຼາຍ ເພິ່ນສອນແຕ່ຊ່ຳນີ້. ຢ່າປະໝາດກໍຄື ເຂົາເອີ້ນວ່າ ເຮົາເຮັດອີ່ຫຍັງກໍຕ້ອງໃຫ້ມີສະຕິ ລະມັດລະວັງ. ແກ້ວທັງສາມ ຢ່າປະໝາດໃນພະພຸດ ພະທຳ ພະສົງ ຊີ້. ໃນພະສົງ ຕົວຢ່າງ ມີຄູບາອາຈານຢູ່ວັດຈັ່ງຊີ້ ເຮົາກໍໃຫ້ຄວາມເຄົາລົບເພິ່ນ ໄປໃສມາໃສກໍຂໍ ໄປລາມາຂໍ ໄປໃສມາໃສເຮົາກໍຕ້ອງໃຫ້ກຽດ ຫຼືວ່າທຳຄວາມເຄົາລົບເພິ່ນຊັ້ນ. ເຖິງວ່າເພິ່ນຊິບໍ່ໄດ້ເປັນອະລິຍະສົງກໍຊ່າງ ແຕ່ວ່າກໍຍັງເປັນສົມມຸດຕິສົງ. ມັນກໍຢ່າປະໝາດໃນແກ້ວທັງສາມ ມີພະພຸດ ພະທຳ ພະສົງ ຊີ້ນະ. ຢ່າເພັ່ງໂທດ ຢ່າຮ້າຍ ຢ່າດ່າ ຄັນເຮົາເຮັດກັບເພິ່ນແບບໃດ ມັນກໍກຳໜັກເດ້ ນຳພວກປະພຶດປະຕິບັດທຳ. ຄັນເຮົາເຮັດເລື່ອງຄວາມດີກັບເພິ່ນຊະ ເຮົາກໍໄດ້ຄວາມດີຫຼາຍຕອບແທນເພິ່ນ. ຊັ້ນຊິວ່າເພິ່ນເປັນຝຶກເສຍສະຫຼະກັບຄູບາອາຈານບໍ? ຝຶກເສຍສະຫຼະທາງດ້ານ ແມ້ແຕ່ໃຫ້ທານ ທາງດ້ານ ອຸປະຖົມອຸປະຖາກຫຍັງຕ່າງໆ ມັນຊິເປັນກຳເດ້ ຕົວຢ່າງວ່າ ຄືເຮົາຮຽນອຸປະຖາກເພິ່ນຈັ່ງຊີ້ນະ ນັບຕັ້ງແຕ່ມ້ຽນເຄື່ອງຂອງເພິ່ນ ນັບຕັ້ງແຕ່ການຢູ່ການກິນ ການໄປການມາເພິ່ນ ເຮົາຊ່ວຍດູແລເພິ່ນນະ ເຄື່ອງນຸ່ງເຄື່ອງຖູເພິ່ນຊັ້ນ ເຮົາຊ່ວຍດູແລເພິ່ນ ຊ່ວຍແບ່ງເບົາເພິ່ນຊີ້ນະ ມັນເປັນອານິສົງຫຼາຍນະ ເອີ້ນວ່າອາຈາລິຍະ ປະຕິບັດນຳຄູບາອາຈານ ເຮົາປະຕິບັດນຳເພິ່ນຈັ່ງຊີ້ ເຮົາກໍໄດ້ອານິສົງຫຼາຍນະ ມັນແຕກຕ່າງກັບຄາລະວາດນະ. ຄູບາອາຈານເພິ່ນກໍບອກເຮົາຕະຫຼອດວ່າ ພະຍາຍາມເດີ ພະຍາຍາມດູແລພະຜູ້ທີ່ບວດກ່ອນ ເຮົາຊິໄດ້ເສຍສະຫຼະ ເຮົາຊິໄດ້ລົດມານະ ອັດຕາຕົວຕົນ ຫຍັງຕ່າງໆ. ບັດເວລານັ້ນ ເຮົາເປັນຜູ້ແກ່ພັນສາ ກໍຊິມີຄົນດູແລເຮົາຄືນຊັ້ນ ມັນເປັນວັດຕະຈັກ ມັນເປັນກຳຊັ້ນ. ແຕ່ເຖິງຢ່າງໃດ ເຂົາຊິບໍ່ດູແລ ຫຼືບໍ່ດູແລກໍຊ່າງ ແຕ່ວ່າເຮົາກໍໄດ້ທຳເຫດຊັ້ນນະ ທຳເຫດແຫ່ງການກຳດີຊັ້ນ ໃນພະພຸດພະທຳຈັ່ງຊີ້ ພະສົງຈັ່ງຊີ້ ຢ່າປະໝາດ ພະທຳຄືກັນ. ຄືເພິ່ນບອກວ່າ ຄົນເຮົາມັນເກີດມາ ກໍຕ້ອງເອົາຄວາມເຈັບຄວາມແກ່ມານຳຈັ່ງຊີ້ນະ. ເຮົາເຫັນຢູ່ບໍ່ລະຄວາມແກ່ເຮົາ? ເອີ້ນວ່າເປັນສິ່ງທີ່ຄົນສ່ວນຫຼາຍມັນເມົານະ ເມົາໃນໄວວ່າຍັງໜຸ່ມຍັງແໜ້ນ ເມົາໃນຕົວເອງວ່າຍັງໜຸ່ມຍັງສາວຢູ່. ບັດນັ້ນລະຈຶ່ງທຳບຸນ ບັດນີ້ຈຶ່ງເຮັດຄວາມດີ ເມົາຫັ້ນນະ ເມົາຄືວ່າປະໝາດອັນດຽວກັນ ປະໝາດ. ສັງເກດເບິ່ງເຮົາແຕ່ລະມື້ແຕ່ລະວັນນີ້ນະ ຄືວ່າກິນເຂົ້າຢູ່ນະ ສາມຄາບ ບາງຄົນກໍກິນສາມຄາບ ບາງຄົນກໍກິນຄາບໜຶ່ງ ບາງຄົນກໍກິນສອງ ແຕ່ວ່າອາຫານກໍບັກດີໆນີ້ ກິນແຕ່ລະມື້ແຕ່ລະວັນນີ້ ມັນຄືແກ່ໄປແຕ່ລະມື້ແຕ່ລະວັນຢູ່ເນາະ ແທນທີ່ມັນຊິຕຶງຕັງດຶງດັງຢູ່ ຜິວພັນ ຍິ່ງກິນຍິ່ງແກ່. ນີ້ແຫຼະ ເປັນທຳມະອັນໜຶ່ງເດ້. ເຮົາຊິເຫັນວ່າ ມັນເປັນຄວາມຈິງຈັ່ງຊີ້ ເມື່ອແກ່ແລ້ວມັນຈັ່ງໃດ ມັນກໍເຈັບບັດນີ້. ເມື່ອເຈັບແລ້ວມັນຈັ່ງໃດບັດນີ້ ມັນກໍຕາຍເນາະ. ພາສານັ້ນກໍວ່າມັນຕາຍ. ແຕ່ຈິດໃຈເຮົາກໍຢ່າໃຫ້ມັນຕາຍ ໃຫ້ມັນຕາຍແຕ່ຮ່າງກາຍ. ແຕ່ຄົນເຮົາມັນບໍ່ສົນໃຈດອກ ມັນມີແຕ່ມົວຫາຢູ່ຫາກິນ ຫາກິນ ຍິ່ງກິນກໍຍິ່ງແກ່ ຍິ່ງແກ່ກໍຍິ່ງເຈັບ ຍິ່ງເຈັບກໍຍິ່ງ ແລ້ວກໍຕາຍຊັ້ນນະ. ບັດເວລາຕາຍໄປຍັງບັດນີ້ ອັນນັ້ນ ສຳເນົາ ຜູ້ທີ່ເປັນລູກເປັນຫຼານກໍປ່ຽນຊື່ແຫຼະ ຄືມີໃບຕາດິນ ມີຫັ້ນມີນີ້ ປ່ຽນຊື່ຈາກຂອງແມ່ ຂອງຜູ້ເປັນພໍ່ ຂອງຜູ້ນັ້ນຜູ້ນີ້ ປ່ຽນເປັນຂອງເຂົາແລ້ວບັດນີ້. ເອີ້ນວ່າ ມັນເປັນຈັ່ງຊີ້ ມັນເປັນທຳມະອັນໜຶ່ງເດ້ ຄວາມຈິງຂອງໂລກ. ບັດນີ້ເຮົາ ຜູ້ທີ່ເຮົາຫາມາທັງຊີວິດຈັ່ງຊີ້ນະ ໃຊ້ຊີວິດ ຫາທັງຊີວິດຈັ່ງຊີ້ ສິ່ງທີ່ໄດ້ໄປອີ່ຫຍັງນີ້ ຄືຄວາມວ່າງເປົ່າເນາະ ບໍ່ໄດ້ອີ່ຫຍັງ ແມ້ແຕ່ອັນນັ້ນນະ ຄ້ຳໃສ່ປາກ ກໍຍື່ນໃສ່ປາກໜ້ອຍໜຶ່ງ ເຂົາກໍຍັງໂງ່ໄປເກັບເອົາຄືນຊະ ແຫວນຍັດໃສ່ນິ້ວມື ກໍຍັງໄປເຂ່ຍຫາເອົາເນາະ ສິ່ງທີ່ເຂົາໃຫ້ເຮົາຫັ້ນນະ ເວລາຈູດ ເປັນຕາໜ້າເບື່ອໜ່າຍນະ ພິຈາລະນາເບິ່ງ ເຮົາຫາມາທັງຊີວິດຊິ ອົດຕາຫຼັບຂັບຕານອນ ບໍ່ໄດ້ຢື ບໍ່ໄດ້ພັກໄດ້ເຊົາ ກາງເວັນກໍຫາ ໂດຍບໍ່ມີໂອກາດທີ່ຈະທຳຄຸນງາມຄວາມດີຊີ້ນະ ໂດຍບໍ່ມີໂອກາດທີ່ຈະມາວັດມາວາຄືໝູ່ຊີ້ນະ ເພາະວ່າປະໝາດໃນໄວເດ້ ວ່າຕົວເອງຍັງໜຸ່ມ ວ່າຕົວເອງຍັງແກ່ ຍັງຕຶງຕັງດຶງດັງ ປະໝາດໃນເພດ ປະໝາດຕົວເອງວ່າ ຍັງແບບ ບັດນັ້ນຈັ່ງຊິເຮັດ ບັດນັ້ນຈັ່ງຊິທຳ ສຸດທ້າຍບໍ່ມີເວລາເຮັດທຳຄຸນງາມຄວາມດີຊັ້ນນະ ເປັນສັດຈະ ຄວາມຈິງຂອງໂລກເຮົາ. ບັດນີ້ ພະພຸດທະເຈົ້າເຮົາວ່າ ຮູບບໍ່ທ່ຽງ ເວທະນາບໍ່ທ່ຽງ ສັນຍາບໍ່ທ່ຽງ ສັງຂານບໍ່ທ່ຽງ ວິນຍານບໍ່ທ່ຽງ ບໍ່ທ່ຽງ ບໍ່ແນ່ບໍ່ນອນຊີ້ນະ. ມາພິຈາລະນາເບິ່ງ ໂອ້ຍ ຄັນຜູ້ໃດຖຽງເພິ່ນນະ ກໍສະແດງວ່າຜູ້ນັ້ນເປັນບ້າ. ຮູບຫຍັງ ຮູບບໍ່ທ່ຽງ ຄືເຫັນນັ້ນແຫຼະ ຍິ່ງກິນກໍຍິ່ງແກ່ຊີ້ນະ ຍິ່ງແກ່ກໍຍິ່ງເຈັບ ຍິ່ງຕາຍ ສຸດທ້າຍບໍ່ເຫຼືອຜູ້ໃດຊະ ຮູບບໍ່ທ່ຽງເດ້. ສິ່ງທີ່ເຮົາມີປະກອບດ້ວຍທາດສີ່ ດິນ ນ້ຳ ລົມ ໄຟ ມັນບໍ່ທ່ຽງ ແມ້ແຕ່ຈິດວິນຍານ ຈິດວິນຍານມັນເກີດທາງຕາ ສິ່ງທີ່ເຮົາເຫັນຮູບຫັ້ນນະ ມັນມີອັນນະ ວິນຍານຢູ່ໃນບ່ອນວົງກົມຂອງຕານະ ມັນມີວິນຍານ ເພິ່ນວ່າວິນຍານໂຕນີ້ນະ ມັນຮັບຮູ້ຫັ້ນນະ ຮັບຮູ້ວ່າ ອັນນີ້ເປັນຮູບແບບໃດແບບໃດຫັ້ນນະ. ຫຼັງຈາກວິນຍານມັນຮັບຮູ້ແລ້ວ ມັນກໍຊິໄປປຸງເປັນອາລົມ ໄປປຸງເປັນຜູ້ຍິງຜູ້ຊາຍ ໄປປຸງເປັນສັນຍາ ມັນຈັດການຊັ້ນນະ ຄວາມຈຳວ່າເປັນຜູ້ຍິງຜູ້ຊາຍ ເປັນນັ້ນເປັນນີ້ ແຕ່ວ່າສັນຍາມັນກໍບໍ່ທ່ຽງອີກ ມັນເປັນວັດຕະຈັກ ສິ່ງເຫຼົ່ານັ້ນນະ ມັນໝູນຂອງມັນນະນະ ເອີ້ນວ່າຂັນຫ້ານີ້ນະ ຂັນຫ້ານີ້ແຫຼະ ມັນເປັນໂລກນະ. ບັດນີ້ເຮົາກໍໂຕມັນ ເວລາມັນເຂົ້າໄປປຸງຈັ່ງຊັ້ນນະ ທາດຮູ້ນະ ວິນຍານ ມະໂນ ໃຈ ຊີ້ ອັນດຽວກັນ ມັນເຂົ້າໄປປຸງ ປຸງມັນໂຕຍຶດພຸ້ນ ໂຕຍຶດ ຕົວຢ່າງຄືເຮົາຟັງທຳມະວັງວຽນນີ້ແຫຼະ ມັນມີອັນໜຶ່ງທີ່ວ່າ ຕັນຫາຊີ້ນະ ຕັນຫາຄວາມຢາກ ມັນເຮັດໃຫ້ເຮົາຍຶດເຮົາຕິດນັ້ນນະ. ຕັນຫາຄືຄວາມຢາກ ອຸປາທານຄືຄວາມຍຶດຈັ່ງຊີ້. ເພິ່ນສົມທຽບວ່າຕັນຫານີ້ເໝືອນໂຕສະໜິມ ມັນໄປເກາະກັບເຫຼັກ. ພິຈາລະນາຄືແມ່ນຂອງເພິ່ນນີ້ ມັນໄປເກາະກັບເຫຼັກ ຫຼັງຈາກເກາະກັບເຫຼັກແລ້ວ ມັນກໍກັດກິນເຫຼັກ. ຢ່າງໃຈຂອງເຮົາຄືກັນ ຢ່າງຕັນຫາຄືກັນ ມັນກັດກິນໃຈ ມັນກັດກິນໃຈ ມັນກະເຮັດໃຫ້ໃຈມັນມີຄວາມທຸກຊັ້ນນະ. ກັດກິນ ມັນມີຄວາມທຸກ ມີຄວາມຍຶດຕິດ ມີຄວາມທຸກ ສຸດທ້າຍກະ ບໍ່ຈົບບໍ່ສິ້ນນະ ມັນກັດກິນ ກັດກິນ ກັດກິນນະ ມັນຊິກັດກິນຄວາມຄິດຂອງເຮົາຊີ້ ກັດວ່າ ການຍຶດຕິດ ຄິດ ຍິ່ງຄິດຍິ່ງເອົາ ຍິ່ງຢາກໄດ້ ຍິ່ງໂລບ ຍິ່ງໂກດ ຍິ່ງຫຼົງຊັ້ນນະ ເອີ້ນວ່າຢ່າງໃຈ ຢ່າງຕັນຫາ. ສິ່ງທີ່ເປັນໂລກກໍຄືຂັນຫ້າເນາະ. ເຮົາມາສຶກສາຂັນຫ້າຊີ້ນະ ຮູບປະກອບດ້ວຍດິນ ນ້ຳ ລົມ ໄຟ ຊີ້ ຮ່າງກາຍຂອງເຮົາເອີ້ນວ່າຮູບ ປະກອບດ້ວຍ ແຍກແຍະອອກມາອີກ ມີທາດນ້ຳແມ່ນຫຍັງ ທາດດິນແມ່ນຫຍັງ ທາດລົມແມ່ນຫຍັງ ທາດໄຟແມ່ນຫຍັງຊີ້ນະ ອາການ 32 ຄືເຮົາສູດ ອະຍັງໂຂເມກາໂຍ ກາຍຂອງເຮົານີ້ແຫຼະ ໄລ່ໄປ ໄລ່ໄປ. ຄັນເຮົາສູດໂຕນີ້ນະ ເຮົາສູດໄດ້ອັນນີ້ ສູດຕະຫຼອດນີ້ ມັນສາມາດກັນອັນນັ້ນໄດ້ ໄດ້ ກັນມົນດຳນະ. ລອງເອົາໄປໃຊ້ໂລດນະ ເວລາອັນນັ້ນນະ ມົນດຳ ເວລາເຂົາຊິໃສ່ຂອງເຮົານະ ເຮົາໂຕນີ້ ໂຕທາດສີ່ ດິນ ນ້ຳ ລົມ ໄຟນີ້ ມັນເອີ້ນວ່າມັນເປັນທຳມະຂອງພະພຸດທະເຈົ້ານະ ມັນເປັນຄວາມຈິງຈັ່ງຊີ້ ມັນມີອຳນາດຂອງມັນນະ. ຄັນເຮົາສູດ ສູດກັນມົນດຳໄດ້ ກັນຂອງໄດ້ຊະ ຂອງຊິເຂົ້າໂຕຫຍັງຫາ ກັນໄດ້. ເກສາຄືຜົມທັງຫຼາຍ ໂລມາຄືຂົນທັງຫຼາຍ ຊິໄລ່ໆໆໄປ ຈົນຮອດອັນສຸດທ້າຍພຸ້ນແຫຼະ ເຮົາໄລ່ໄປ ສູດເລື້ອຍໆ ເລື້ອຍໆ ຊະ. ສະນັ້ນຄູບາມັກພາສູດກັນ ເພາະວ່າຈິດເຮົາມັນຊິມີພະລັງ ຈິດເຮົາຊິມີພະລັງ ເຮົາກໍຊິເພັ່ງຢູ່ໃນອະໄວຍະວະໂຕເຮົາຊີ້ນະ. ເມື່ອເຮົາເພັ່ງ ມັນເປັນກຳມະຖານອັນໜຶ່ງ ເອີ້ນວ່າເຮົາພິຈາລະນາອະໄວຍະວະຊີ້ນະ. ຄັນເປັນກຳມະຖານອັນໜຶ່ງ ເອີ້ນວ່າສິ່ງທີ່ຄອບຄອງເຮົາ ສິ່ງທີ່ຊ່ວຍເຮົາໄດ້ຄືສະຕິນະ. ຖ້າວ່າສະຕິເຮົາບໍ່ອອກນອກກາຍຊີ້ ເຮົາກໍສາມາດຊ່ວຍໄດ້ນະ ຂອງເຂົ້າໂຕເຮົາບໍ່ໄດ້. ສັງເກດເບິ່ງ ເວລາເຂົາຊິໃສ່ຂອງເຮົາ ມັນຈະມີຫຍັງ ມີ ບາງທີເຂົາກໍປ່ອຍເປັນສັດມາ ບາງຄັ້ງກໍປ່ອຍເປັນຕົວເຜິ້ງມາ ບິນວືໆໆ ຢູ່ແຖວຫົວແຖວກົດ ຄືຄູບາອາຈານເພິ່ນໄປທຸດົງຢູ່ແຖວປ່າ ຊາວບ້ານເຂົາຢາກລອງຂອງນະ ບາງທີກໍເຮັດເປັນໂຕຂີ້ເຂັບມາ ເລືອໆໆ ມາໃກ້ເຮົາແຫຼະ. ຄັນເຮົາສະຕິບໍ່ດີ ຫຼືວ່າຈິດເຮົາບໍ່ດີຊະ ມັນກໍເຂົ້າໂຕເຮົາ. ແຕ່ຖ້າເຮົາຮູ້ວ່າມັນມາຊະ ເຮົາກໍຢ່າອອກຈາກກາຍ ບໍ່ມີວຽກກໍຈົ່ມ ເກສາຄືຜົມທັງຫຼາຍ ໂລມາຄືຂົນທັງຫຼາຍ ນະຂາຄືເລັບທັງຫຼາຍ ທັນຕາຄືແຂ້ວທັງຫຼາຍ ຕະໂຈ ໜັງ ມັງສັງ ຊີ້ນ ນະຫາລູ ເອັນທັງຫຼາຍ ອັດຖິ ກະດູກທັງຫຼາຍ ອັດຖິມິນສັງ ເນື້ອໃນກະດູກ ວະກັງ ມ້າມ ຫັດຖະຍັງ ຫົວໃຈ ຍັກຂະນັງ ຕັບ ກິໂລມະກັງ ພັງຜືດ ປີຫະກັງ ໄຕ ປະປະສັງ ປອດ ອັນຕັງ ໄສ້ໃຫຍ່ ອັນຕະກຸນັງ ໄສ້ນ້ອຍ ອຸດຕະລິຍັງ ອາຫານໃໝ່ ກະລິສັງ ອາຫານເກົ່າ ປິດຕັງ ນ້ຳບີ ເສມຫາ ນ້ຳສະເລດ ບຸບໂປ ນ້ຳເຫຼືອງ ໂລຫິຕັງ ນ້ຳເລືອດ ເສນໂທ ນ້ຳເຫື່ອ ເມໂທ ນ້ຳມັນຂຸ່ນ ອັດສຸ ນ້ຳຕາ ວາສາ ນ້ຳຢາງເຫຼວ ເຄໂລ ນ້ຳລາຍ ສິງຄາລິກາ ນ້ຳມູດ ລະສິກາ ນ້ຳໄຂຂໍ້ ມຸດຕັງ ນ້ຳມູດ ມັດຕະເກ ມັດຕະລຸງກັງ ເນື້ອໃນສະໝອງ. ນີ້ເຮົາຈົ່ມຈັ່ງຊີ້ນະ ຈິດເຮົາມັນຢູ່ໃນສິ່ງເຫຼົ່ານີ້ນະ ເຮົານຶກວ່າຕຳແໜ່ງຂອງມັນຢູ່ບ່ອນໃດ. ຕົວຢ່າງວ່າ ເກສາຄືຜົມທັງຫຼາຍ ເຮົາກໍຮູ້ວ່າມັນຢູ່ໃນຫົວເຮົາຈັ່ງຊີ້. ບັດນີ້ມັນມີຈັກໝື່ນເສັ້ນໃນຫົວເຮົາຈັ່ງຊີ້ນະ. ເຮົາພິຈາລະນາຜົມມັນກໍບໍ່ທ່ຽງ ດຽວກໍມັນກໍປ່ຽນສີ ຈາກສີດຳມັນກໍກາຍເປັນສີຂາວຊັ້ນນະ. ຈາກສີຂາວແລ້ວມັນກໍຫຼົ່ນອອກ ພວກບາງຄົນນະ ມັນຫຼົ່ນທີ່ກາຍເປັນຄົນຫົວລ້ານ ບໍ່ມີຜົມຊີ້ນະ. ນີ້ຄວາມບໍ່ທ່ຽງຂອງມັນຊີ້ນະ. ບັດນີ້ເກສາໂລມາ ຂົນຄືກັນແຫຼະ ຂົນມັນກໍບໍ່ທ່ຽງ. ອີ່ຫຍັງເຮົາພິຈາລະນານຳ ແລ້ວກໍລົງສູ່ໄຕລັກນຳ ເກີດຂຶ້ນຕັ້ງຢູ່ ແລ້ວກໍດັບນະ. ເຮົາເບິ່ງຈັ່ງຊີ້ນະ ໂອ້ຍ ຊ່ວຍໄດ້ ຊ່ວຍພວກເຂົາຊິໄປ ຊິໃສ່ຂອງເຮົານະ. ເພາະວ່າຈິດເຮົາມັນຢູ່ກັບການພິຈາລະນາ ຈິດເຮົາມັນໃຄ່ຄວນໃນຮ່າງກາຍ ຈິດເຮົາມັນບໍ່ອອກໄປນອກ. ຖ້າເຮົາໄປຄິດວ່າ ໂອ້ຍ ແມ່ນອີ່ຫຍັງເດບິນມານີ້ ຕົວຢ່າງ ຄືຄູບາອາຈານເພິ່ນໄປ ກໍຊິມີດອກຄົນລອງໄປເດີນທຸດົງຢູ່ບ້ານນັ້ນບ້ານນີ້ ໂອ້ ເຂົາກໍວ່າເຫັນພະກຳມະຖານມານີ້ ເຂົາເອີ້ນວ່າພັດແຂ້ວໃສ່ໂລດ ເອີ້ນວ່າເຂົາຍິ້ມ ຍິ້ມ ເຂົາຊິໄດ້ລອງວິຊາເຂົາ ເຂົາຊິລອງຂອງເຂົາ ພວກຫົວດຳຫັ້ນນະ. ເຂົາເຫັນແລ້ວ ໂອ້ ເຂົາຊິວ່າໄດ້ແນວລອງແລ້ວ ເຂົາວ່ານະ. ບາງທີເຂົາກໍເຮັດມາແລ້ວ ປ່ອຍຂອງມາ ປ່ອຍເປັນສັດເປັນນີ້ມາ ບັດນີ້ມັນກໍມາແລ້ວ ຕົວຢ່າງເຂົາປ່ອຍເປັນເຜິ້ງມາ ບິນວືບວືບວືບ ຄ້າຍໆຄືມັນຊິຈັບກົດເຮົານີ້ແຫຼະ ບິນ. ບັດນີ້ເຮົາກໍໄປ ເຮົາອອກຈາກສະມາທິຊະ ເຮົາໄປເປີດເບິ່ງບໍ ຫຼືວ່າໃຫ້ຄວາມສົນໃຈມັນແມ່ນໂຕຫຍັງຫຍັງ ໃຈເຮົາອອກໄປຢູ່ບ່ອນນອກຫັ້ນນະ ເອີ້ນວ່າສະມຸໄທເດ້ ຄືສົ່ງໃຈອອກນອກຊະ. ສົ່ງໃຈອອກນອກ ຄືໄປຫາ ໄປຄິດ ໄປປຸງແຕ່ງໃນເລື່ອງນັ້ນແຫຼະ. ພໍດີມັນກໍເຂົ້າໂຕເຮົາໂລດນີ້ ເຂົ້າແລ້ວກໍທໍລະມານແລ້ວບັດນີ້ ໂອ້ ແຕ່ມັນຊິເຈັບທໍລະມານ ປວດລວດຮ້າວ ບາງທີກໍຕາຍ. ມັນບໍ່ທຳມະດາໃດ໋ ຊັ້ນນະ. ສະນັ້ນ ສິ່ງທີ່ຄຸ້ມຄອງເຮົາໄດ້ທີ່ສຸດຄືສະຕິ ຢູ່ກັບໂຕເອງ ຢູ່ກັບກຳມະຖານຂອງເຮົາ ຢູ່ກັບເກສາ ໂລມາ ນະຂາ ທັນຕາ ຕະໂຈ ນີ້ ຢູ່ກັບຜົມ ຂົນ ເລັບ ແຂ້ວ ໜັງ ຈັ່ງຊີ້ນະ ຢູ່ກັບອາການ 32 ປະການຊີ້ ເປັນປະໂຫຍດເດ້. ຢູ່ນຳກໍພິຈາລະນາໄປນຳ ມັນມີຢູ່ໃນຮ່າງກາຍ ມັນເປັນຂອງງາມບໍ່ ຂອງເລີດຂອງປະເສີດບໍ່ ຄົນເຂົາຄືມັກຫອມມັກຈູບແທ້ຊັ້ນນະ. ນີ້ມັນບໍ່ແມ່ນວ່າຫອມມາຈູບອີ່ຫຍັງ ມັນເກີດຈາກລາຄະພຸ້ນໃດ ເກີດຈາກຢາງໃຈ ເກີດຈາກ ເອີ້ນວ່າອະນຸໄສເກົ່າ ມັນເກີດຈາກໃຈແລ້ວມັນຈັ່ງຈູບ. ຄັນວ່າມັນເຫັນວ່າກາມອາລົມຕົວນັ້ນມັນຊິເກີດຂຶ້ນແທ້ ມັນປຸງແຕ່ງໄປ ຕົວຢ່າງວ່າ ເຮົາພິຈາລະນາວ່າ ມັນເປັນຂອງສົກກະປົກ ມັນຂອງ ຈັ່ງໃດກະ ຄືຜົມວ່າຊີ້ ມັນມີອີ່ຫຍັງ ມັນມີກິ່ນມີເໝັນອີ່ຫຍັງຕ່າງໆ ບໍ່ສາຈັກ 2 ວັນ 3 ວັນເບິ່ງຫັ້ນ ໂອ້ ບໍ່ເປັນຕາເລື່ອງ ບໍ່ເປັນຕາໃກ້ ຍ້ອນກິ່ນມັນຫອມກໍຍ້ອນກິ່ນຊົມພູຫັ້ນແຫຼະ ຕົວຢ່າງ ກິ່ນຢາສະຫົວຫັ້ນແຫຼະ ກິ່ນຜົມແທ້ໆມັນເໝັນ ບໍ່ໄດ້ຫອມເນາະ ແມວຂອນເນາະ. ສັງເກດເບິ່ງ ຜົມຜູ້ຊາຍຜູ້ຍິງຄືກັນຫັ້ນແຫຼະ. ບັດນີ້ເຮົາພິຈາລະນາເບິ່ງ ດຽວມັນກໍຫຼົ່ນຄືກັນນີ້ ເຮົາກໍບໍ່ເປັນຕາຫອມຊະ. ຕົວນີ້ຄວາມຕຶກ ຫຼືວ່າຄວາມທີ່ໃຈມັນຢາກເກີດລາຄະນະ ມັນກໍຄ່ອຍ ເອີ້ນວ່າມັນກໍຄາຍອອກ ຄາຍກຳໜັດນະ ຢ່າງຕັນຫາລາຄະຕົວນັ້ນ ມັນກໍຄ່ອຍເບິດໄປ ລົງໄປ ມັນກໍເຢັນວູບ ມັນກໍບໍ່ຢາກເຮັດຊ້ຳ. ເອີ້ນວ່າເຮົາຢູ່ກັບຕົວເອງ ຢູ່ກັບກາຍ ຫຼືວ່າຢູ່ກັບລົມຫາຍໃຈກໍໄດ້ ຢູ່ກັບພຸດໂທກໍໄດ້ ສັງເກດເບິ່ງໂລດ. ຕົວຢ່າງວ່າເຮົານອນກັບຄອບຄົວເຮົານີ້ ນອນກັບຜົວກັບເມຍເຮົານີ້ ຖ້າວ່າເຮົາມາຢູ່ລົມຫາຍໃຈເຮົານີ້ ຕົວຢ່າງວ່າຢູ່ກັບພຸດໂທຊີ້ ມັນບໍ່ໄດ້ມີເດ້ຜົວນະ ເມຍກໍບໍ່ໄດ້ມີ ຄວາມຮູ້ສຶກຕົວນັ້ນມັນຕັດຂາດໂລດ ມັນຕັດຂາດ ມັນແບບຄ້າຍໆຄືວ່າຢູ່ຄົນລະໂລກນະ ຄັນເຮົາມາຢູ່ກັບຕົວເອງຊີ້ນະ ເອີ້ນວ່າໃຈເຮົາມັນບໍ່ໄດ້ສົ່ງອອກ ໃຈເຮົາມັນບໍ່ໄດ້ເປັນສະມຸໄທຊີ້ນະ. ສັງເກດເບິ່ງໂລດ ນອນຢູ່ນຳກັນທັງຂ້າງຢູ່ ຕົວຢ່າງເຮົາມານັ່ງສະມາທິຊະ ຄວາມຮູ້ສຶກນັ້ນບໍ່ຈັກເລີຍວ່າເຂົາຢູ່ທາງຂ້າງເຮົາຊັ້ນນະ ເພາະວ່າເຮົາຕັດອອກແລ້ວ. ຄັນເຮົາໃຫ້ມາຢູ່ກັບຕົວເອງ ໃຫ້ມັນ 100% ໄດ້ລະ ບາງຄັ້ງກໍໄປຢູ່ກັບເຂົາ ບາງຄັ້ງກໍມາຢູ່ກັບຕົວເອງ ມັນກໍບໍ່ເຫັນປານໃດຊັ້ນນະ. ສະນັ້ນເຮົາຕ້ອງລອງໃຫ້ມາຢູ່ກັບຕົວເອງຫຼາຍໆ ເຮົາຊິຮູ້ວ່າ ມັນຄົນລະໂລກ. ຕົວຢ່າງວ່າເຮົາຊິປ່ອຍວາງກາຍເຮົາຄືກັນແຫຼະ ບັດເວລາເຮົາຊິຕາຍນະ ເຮົາຕ້ອງຢູ່ໃຫ້ມັນແໜ້ນໆກັບລົມຫາຍໃຈຊະ. ເຮົາຊິວາງນະ ມັນກໍຊິບໍ່ມີຮ່າງກາຍ ມັນຊິບໍ່ມີຕົວ ບໍ່ມີຕົນ ບໍ່ມີອີ່ຫຍັງທີ່ວ່າໃຫ້ເຮົາຍຶດ ໃຫ້ເຮົາຕິດຫັ້ນນະ. ເອີ້ນວ່າກຳມະຖານຕົວນີ້ ລອງຝຶກເບິ່ງຊະນະ ນະ. ການທີ່ເອີ້ນວ່າຮູບຕົວນີ້ ຮູບ ແລ້ວກໍເວທະນາຄືກັນ ອາລົມ ອາລົມສຸກ ອາລົມທຸກ ຫຼືວ່າອາລົມເສີຍໆຊີ້ ມັນກໍບໍ່ທ່ຽງຊີ້ນະ ມັນມີ. ຄັນເວົ້າເລື່ອງທຳມະແລ້ວກໍ ມັນກໍຍາວຫຼາຍເນາະ ມັນບໍ່ເປັນຕາຟັງ. ຄັນເວົ້າຟັງເພງກໍໄດ້ເນາະ ແມ່ອອກຂອນເນາະ ກໍເປັນຕາຟັງແດ່ ຟັງເພງ ຟັງນັ້ນຟັງນີ້ ມັນເປັນ ເກີດອາລົມອັນໜຶ່ງເດ້ ອາລົມພໍໃຈໃນເພງ ເພາະວ່າເຮົາເຄີຍຟັງມາແຕ່ແບບນັ້ນ ຟັງແບບສັນຊາດຕະຍານມາ ເຮົາເຄີຍຟັງມາແຕ່ສຽງມ່ວນໆ ເອີ້ນວ່າສຽງກໍຕ້ອງມ່ວນໆ ຮູບກໍຕ້ອງງາມໆ ນອນກໍຕ້ອງນຸ້ມໆ ນີ້ແຫຼະ ເອີ້ນວ່ານິໄສຂອງ ອະນຸໄສຂອງໃຈເຮົານະ ມັນຈະມັກຈັ່ງຊັ້ນໄດ໋ ໂຕກິເລດນະ. ຄັນເວົ້າເລື່ອງຟັງທຳມະ ຟັງນັ້ນຟັງນີ້ ມັນຂັດເດ້ ຄັນວ່າເວົ້າທຳມະມັນຜິດ ເວົ້າວິໄນມັນຜິດໃຈພະ ເວົ້າທຳມະມັນຜິດໃຈໂຍມນະ ນະ ມັນບໍ່ເຂົ້າກັນປານໃດຊັ້ນນະ ເພາະວ່າເຮົາບໍ່ເຄີຍກັບທຳມະ ເຮົາບໍ່ຊິນກັບທຳມະຊັ້ນນະ. ແຕ່ຖ້າເຮົາເຄີຍຊິນກັບມັນ ເຮົາຊິຟັງນະ ບາງຄົນກໍງ່ຽງຫູຟັງ ໂສຕະຟັງ ໄດ້ຄວາມຮູ້ ໄດ້ຄວາມສະຫຼາດ ໄດ້ສະຕິປັນຍາ ໄດ້ບຸນໄດ້ກຸສົນຈັ່ງຊີ້ນະ. ບຸນຄືຄວາມອີ່ມປີຕິເບີກບານໃຈ, ກຸສົນຄືຄວາມສະຫຼາດ, ສະຫຼາດໃນການປັນຍາ, ສະຫຼາດຄິດ, ສະຫຼາດທຳ, ສະຫຼາດເວົ້າ, ສະຫຼາດວ່າ, ສະຫຼາດນຶກ, ສະຫຼາດຄິດຈັ່ງຊີ້ນະ. ມັນເປັນຈັ່ງຊີ້ ມັນຊິຈັ່ງຊິເກີດບຸນ ເກີດຈາກ ເກີດບຸນຄືກຸສົນຈັ່ງຊີ້ນະ. ເຮົາອາໄສແບບຂົ່ມຟັງນັ້ນແຫຼະ ຕອນແລກໆ ຂົ່ມຟັງ ນັ່ງສະມາທິໄປນຳ. ຄັນເຮົາບໍ່ນັ່ງສະມາທິ ບາງຄັ້ງມັນກໍຫງຸດຫງິດເດ້ ລຳຄານ. ຄັນນັ່ງສະມາທິນຳ ເບິ່ງລົມໄປນຳ ເຂົ້າແດ່ກໍຢ່າງ ບໍ່ເຂົ້າກໍຊ່າງ ບໍ່ເປັນຫຍັງ ວ່າແຕ່ເຮົາມັນນິ່ງໄດ້ ມັນກໍຊິຄ່ອຍຊຶມເຂົ້າແລ້ວ. ບາງຄັ້ງມັນກໍຊິຕຳໃຈເຮົາ ນີ້ ຕົວຢ່າງວ່າເຮົາພິຈາລະນາ ກຳລັງພິຈາລະນາຢູ່ ເພິ່ນເວົ້າ ຕຳໃຈ ຕຳໃຈມັນກໍເກີດຄວາມຮູ້ຂຶ້ນມາ ເກີດຍານຂຶ້ນມາ ເກີດສະຕິປັນຍາຂຶ້ນມາຫັ້ນນະ. ຍານເກີດຂຶ້ນແລ້ວນະ ຍານຄືຍານໃຈ ເອີ້ນວ່າຕາໃຈ ຕາໃນ ມັນຊິເກີດຂຶ້ນນະຫາ. ມັນກໍຊິບໍ່ມີຫຍັງຫຼາຍມື້ນີ້ເນາະ ຟັງທຳມະມື້ລະໜ້ອຍ ມື້ລະໜ້ອຍ. ກໍອະນຸໂມທະນາບຸນນຳຜູ້ມາປະພຶດປະຕິບັດທຳ ກໍໃຫ້ມີຄວາມສຸກຄວາມຈະເລີນ. ບຸນທີ່ເຮົາເຮັດໃນມື້ນີ້ ຈາກການຟັງທຳ ຈາກການໄຫວ້ພະສວດມົນກໍດີ ໃຫ້ເປັນເຫດເປັນປັດໄຈໃຫ້ພວກເຮົາມີຄວາມສຸກ ແລ້ວກໍສາມາດອຸທິດໃຫ້ເປຕະຍາດ ຫຼືວ່າຜູ້ມີພະຄຸນ ອັນຊັ້ນນະ ຜູ້ເປັນພໍ່ເປັນແມ່ ແລ້ວກໍບຸນທີ່ເຮົາອຸທິດໃຫ້ພວກດັ່ງກ່າວ ຈົ່ງສະທ້ອນຍ້ອນກັບມາໃຫ້ພວກເຮົາມີຄວາມສຸກ ມີຄວາມຈະເລີນ ມີດວງຕາເຫັນທຳທຸກຕົນທຸກຄົນ ຂໍຂ້າເທີ້ນ. ສາທຸ ອະນຸໂມທາ.